ນີ້ໄດ້ເອົາໂລດ ເອົາໄປກິນໃຫ້ໃຫຍ່ໄວໆ. ຫຍັງເນາະ ກໍດີໃຈເນາະ ບ່າວຕຽງ ທີ່ວ່າມັນແບບສ່ຳວ່າວິດຫວ່າງເນາະ ຈາກຄອບຄົວຫຼັງນັ້ນຫັ້ນນະ ແບບ ໂດຍ ແຕ່ກີ້ນ້ອງຍັງອຸກໃຈວ່າ ເຮົາຍັງແບບຍັງມີດິນມີຫຍັງ ແບບວ່າ ມັນຍັງມີດິນຮ່ວມກັນເນາະ. ແມ່ນ ມັນກໍຍັງຄາລາຄາຊັງຢູ່. ແມ່ນ ກໍແມ່ນວ່າຕົກປຸບ ກໍແມ່ນວ່າມັນຈົບແລ້ວ ຈົບແລ້ວກໍດີໃຈ ບັດນີ້ກໍຄືວ່າໄຄແນ່ຫັ້ນນະ. ຄືແບບເວົ້າງ່າຍ ຄືຊິວິດເວນວິດກຳຈາກກັນແລ້ວບັດນີ້ນະ. ກໍວິດແລ້ວ ຖ້າຕຸໄປສ້າງເພີ່ມອີກເດ້. ໄປພີ່ນ້ອງເອີຍເນາະ ອ້າວເນາະ ທັງນີ້ກະຄ່ຳມືດຕື່ນຕາແທ້ ປາດໂທ້ ທາງບ້ານດົງໝາກແງວກໍຮຽບຮ້ອຍເບິດແລ້ວເນາະ ອໍ ເພເບິດແລ້ວພີ່ນ້ອງເອີຍ. ໄປ ເອົາ ທັກທາຍສະບາຍດີເດີພີ່ນ້ອງເດີ. ສະບາຍດີຕອນຄ່ຳໆ ບັດນີ້ພາທັງເອື້ອຍນາງເນາະ ພີ່ນ້ອງເນາະ ນ້ອງແຕແວະກິນເຂົ້າກິນນ້ຳຮຽບຮ້ອຍ. ສະບາຍດີ. ອີ່ມ ເອື້ອຍນາງກໍບໍ່ກິນ ຈັກເພິ່ນຄິດໄປຫຍັງບຸ ບໍ່ກິນເຂົ້າກິນນ້ຳ ພີ່ນ້ອງເອີຍ. ມາອັນນັ້ນ ຈອດໃຫ້ເອື້ອຍຢູ່ນອກນີ້ກໍໄດ້. ຢູ່ໃສ? ຈອດຢູ່ທາງແວ່ຕົວນັ້ນ ແວ່ທາງເຮົາເຂົ້າ. ເຈົ້າຊິລົງພີ້ບໍ່? ໂດຍ ໂດຍ ເອື້ອຍຊິຍ່າງເຂົ້າໄປ. ເອົ້າ ຊ່າງວ່າແທ້. ບໍ່ ເພາະວ່າຍ່າງໄປເອົາລົດຈັກຢູ່ພີ້. ລົດຈັກຢູ່ໃສນະ? ຢູ່ເຮືອນແມ່ຂອງເອື້ອຍພີ້. ເອື້ອຍກໍເລີຍວ່າຊິຍ່າງເອົາລົດ ເຂົ້າໄປເອົາລົດຈັກຢູ່ນີ້ນະ. ເອົ້າ ອັນນັ້ນໄດ້ເປັນຫຍັງຊະ ຢູ່ໃສ ເຮົາຊິໄປສົ່ງເຮືອນແມ່ເຈົ້າ? ໂອ້ຍ ຫຼືວ່າຢູ່ໝ່ອງໃດກໍເຮົາລືມເລີຍເອື້ອຍ ເວົ້າດີເດ້. ບ່ອນພຸ້ນຕູ້ ບ່ອນນ້ອງເຄີຍໄປຫາເອື້ອຍຢູ່ນີ້ເດ້. ເຂົ້ານີ້ກໍໄດ້ບໍ່? ແມ່ນ ເຂົ້ານີ້ແຫຼະ ແຕ່ມັນ ຫຼືເຂົ້າທາງພຸ້ນ? ເຂົ້າທາງນີ້ກະ ເຂົ້າທາງນີ້ແລ້ວລ້ຽວນະຫັ້ນເດ້. ໂອ້ຍ ລຳບາກເຈົ້າ ຍ່າງຊິຈອດໃຫ້ເອື້ອຍ. ເປັນຫຍັງ? ຍ່າງລົງໄປແປັບດຽວ. ບໍ່ໄດ້ກາງຄືນ ທຳຜູ້ບ່າວດຶງເຂົ້າປ່າເດ້. ບໍ່ຢ້ານ ບໍ່ຢ້ານຕາຍ. ໂອ້ ຫຼ້ອຍແທ້ ບໍ່ຢ້ານ. ນີ້ ນີ້ ລ້ຽວທາງນີ້ແຫຼະ. ເປັນຫຍັງ ທາງກໍສະບາຍຢູ່. ເອົາ ຈະຈອດລົດຈັກໄວ້ພີ້ຕິ? ແມ່ນ ລົດຈັກອັນເພິ່ນຢືມ ເພິ່ນໄປວຽກເດ້. ເວົ້າແລ້ວຈົນລືມ ພີ່ນ້ອງເອີຍ ບ່າວຕຽງມາຫາລາວກີ້. ພີ້ແລ້ວເນາະ ໃກ້ເຮືອນນ້ອງອັນນັ້ນຕະກີ້ເນາະ. ນ້ອງຫຍັງວະ? ນ້ອງຫຍັງ? ນ້ອງໃບຕອງ. ນ້ອງໃບຕອງ ແມ່ນບໍ່? ໃບຕອງເນາະ. ແມ່ນ ໃບຕອງ ໃບເຕີຍ. ນີ້ແຫຼະ ນີ້ຈອດນີ້ແຫຼະ ເອື້ອຍຍ່າງໄປ. ຢູ່ນີ້ ຢູ່ພຸ້ນເນາະ. ແມ່ນ ນີ້ເຂົາເປັນ ເຈົ້າຊິໄດ້ໂງ່ອອກຫັ້ນອີກ ລ້ຽວອອກໄປ. ໂອເຄ ໂອເຄ ໄປ ພີ່ນ້ອງເອີຍ. ຮະ ໄປຊິລົງຍັງພຸ້ນ ກໍບໍ່ວ່າ ບໍ່ເມືອເຮືອນພຸ້ນ. ຮະ ເອົາ ອັນຊິລົງຂີ່ນຳກັນຊິບໍ່? ເອົາເມືອພຸ້ນຊິບໍ່? ອັນນັ້ນ ອັນເຈົ້າຊິເມືອເລີຍບໍ່ ຫຼືວ່າແນວໃດ? ແມ່ນ. ເມືອນັ້ນກໍໄດ້ ເຮົາຊິເມືອອັນໃຫ້ມາຖ້ານຳມວຍກໍໄດ້. ອັນນຳນ້ອງຫຼວງຄຳຢູ່ພຸ້ນບໍ່? ຂອງຄຳຢູ່ເຮືອນບໍ່ຕອນນີ້? ແມ່ນ. ໂອເຄ ດຽວເຮົາມາຖ້າຢູ່ພຸ້ນເດີ ໂດຍ ໂດຍ ໂດຍ. ໂອເຄ ໄປ ໄປ ພີ່ນ້ອງເນາະ. ເຮົາຊິເມືອຢ້ຽມຫຼານກ່ອນຈັກໜ້ອຍ. ມື້ເຊົ້ານີ້ກໍຄຸຍນຳໜ້ອຍໜຶ່ງ. ໄປ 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 ໄປ. ອຶບ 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 ອຶບ. ໂອ້ຍ ໂອ້ຍ ໂອ້ຍ. ໄປ. ຍັງອີກບາດນີ້? ຮະ? ຫຍັງນະ? ລົດປັດເອົາເມືອສົ່ງແລ້ວ ອັດສຽງ. ໂອ້ຍ ມາ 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 ມາ. ໂອ້ຍ ດີ ຕາຍແລ້ວເນາະວ່າ ດີແຕ່ບໍ່ໄປເລີຍເນາະ. ໂອ້ຍ ຕາຍແລ້ວ ດີແຕ່ແວະຈອດຊື້ຂະໜົມໃຫ້ຫຼານໜ້ອຍໜຶ່ງກິນຢູ່ແຄ່ນແຫຼະເພິ່ນ ເປັນຫຍັງຄັບ. ມາໃນໃສ່ລົດ ເອົາເມືອພຸ້ນແຫຼະວ່າອັດສຽງ ບອກອັດສຽງ ກໍມັນບໍ່ອັນນັ້ນ ກໍບໍ່ໄດ້ມີສັນຍານຢູ່ພຸ້ນ. ບໍ່ມີອີ່ຫຼີແຫຼະ ສັນຍານຍັງບໍ່ໄດ້ ແຖວເຮືອນເພິ່ນມາຫຼິ້ນນະ ເຮືອນຕຸກຢູ່ມາຫຼິ້ນນະ ແລ້ວກໍລອງຫາ ແມ່ນລຸ່ມເຮືອນຜູ້ບ້ານລົງມາບໍ່ ມັນຫຼິ້ນບໍ່ໄດ້. ອ້າຍ ກະບາບໄດ້ລະ ບໍ່ຢ້ານມາຢູ່ຜູ້ດຽວເນາະ. ໂອ້ ບໍ່ເຄີຍເຫັນແທ້. ກີ້ເພິ່ນຢ້ານແລ້ວເນາະແມ່ເນາະ. ເປັນຫຍັງ ສຽງໃດລະວະ? ສຽງດັງ ປຸ້ມ ສຽງດັງ ວ້າ ຢ້ານ ແມັບໆໆຢູ່ພຸ້ນ. ໃຜອະ? ເພິ່ນມາສົ່ງບໍ່? ເອີ ເອົາລົດມາສົ່ງ. ວ່າລົດມາສົ່ງບໍ່? ເອົາລົດມາສົ່ງ. ເອີ ເອົາລະວ່າໄປລົງພຸ້ນ. ໂອ້ຍ ນັ້ນກໍມານອນ ເຄ້ກມານອນ ມານອນນັ້ນ. ໄປ ນີ້ກໍຖ່າຍນີ້. ເປັນຫຍັງ? ໄປ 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 ພີ່ນ້ອງເອີຍ ຢ່າເຮັດແບບນັ້ນແມ່ ຢ່າຫາຍໃຈໃຫຍ່ແບບນັ້ນແມ່. ໂອ້ຍ ແຈ້ງຄັກອີ່ຫຼີເຮີ້ຍ. ເງິນແຈ້ງຄັກເລີຍເນາະ. ໄປ ໄປ ໄປ. ຊື້ຂະໜົມມາຝາກຫຼານ ພີ່ນ້ອງເອີຍເນາະ. ນອນແລ້ວບໍ່ຈັກ? ຈະເອ ເອີ ສະບາຍດີ. ເອົ້າ ໃຜນີ້? ເອີ ນຸ່ງຊຸດງາມແທ້ນີ້ນະ ບ່າວຊື້ ມາຝາກ ນີ້ໄດ້ເອົາລູກ. ເອີ ເອົາ ໄປກິນໃຫ້ໃຫຍ່ໄວໆ. ໂດຍ ໃຫຍ່ແລ້ວຊ່ຳນີ້ກໍກວນແມ່ ພີ່ນ້ອງ ຢືນເນາະເອີຍ. ປາດ ໂອ້ ຄັກແນ່ ຊ້ຳກັນຄັກແນ່ນີ້ ພີ່ນ້ອງເອີຍ. ບໍ່ແມ່ນວ່ານັ້ນໄດ໋ ເບິ່ງເດີຫາ ໂອ້ຍເນາະ ໂພດໂພ. ໜັກບໍ່? ແມ່ນ ບໍ່ມີແຮງ ຄົນເຈົ້າບໍ່ໄດ້ກິນເຂົ້າ ໃຫຍ່ຊື່ຊະນີ້. ໂອ້ ຈະພີ່ຊ່າງແມ່ລະວ່າ ເຈົ້າຊື້ຂະໜົມ ຂະໜົມລາບຊີ້ນເອົາໄວ້ກິນ. ຊື້ຫັ້ນຫຼາຍຢ່າງ. ເປັນຫຍັງ ໄປ ເອີ ໄວ້ກິນ ໄວ້ກິນ. ຫຼານບໍ່ນີ້? ຊື່ຫຍັງຊະເຈົ້າ? ຊື່ເຄ້ກ ຊື່ເຄ້ກ. ຫ້ວຍ ເອົາມາກິນຊັ້ນ. ເອີ ວັນເກີດມື້ໜ້າບໍ່ຕ້ອງໄປຊື້. ເຮັດ ອີຫຼ້າເພິ່ນມາເປົ່າ. ພີ່ນ້ອງເອີຍ ນີ້ແຫຼະ ເຮືອນຊານຢູ່ສະຫງົບສຸກເນາະ. ກິນແລ້ວເຂົ້າ ກໍກິນແຫຼະ ມາກິນແຫຼະ ບໍ່ຢາກ. ມານັ່ງພີ້ຕິ ນັ່ງພີ້. ໂອ້ ໄປຊິນັ່ງຢູ່ພຸ້ນເນາະ. ເຈົ້າມາຄ່ຳຫຼືມາແຕ່ເວັນມາເຮືອນ? ມາບໍ່ຄ່ຳປານໃດ. ຮະ? ເວັນຢູ່. ບໍ່ 5 ໂມງເຄິ່ງ. ງົວເດ້ ຊ່າງໄປ ໄປເອົາເຈົ້າບໍ່? ເປີດໄຟກໍໄດ້ນີ້. ເປີດໃຊ້ໄຟ. ຢ້ານບໍ່? ຫຶ? ບໍ່ໄດ້ຢ້ານບໍ່? ຢ້ານ ຢ້ານຢູ່ ຢ້ານຜີ. ຍັງມີຜີບໍ່ແຖວນີ້ກະ? ບໍ່ຮູ້ ມີຫຼືບໍ່ມີ ແຕ່ຢ້ານ. ໂຕເຄີຍເຫັນຢູ່ບໍ່ລະ? ເຄີຍເຫັນ ບໍ່ເຄີຍ. ນີ້ບໍ່ເຄີຍ ໂຕຄືຢ້ານ. ອ້າວ ແຕ່ເກົ່າມັນຕ້ອງ ເຮົາຢ້ານນີ້ຕ້ອງ ສົມມຸດວ່າເຫັນງູນີ້ ເຮົາເຄີຍເຫັນແລ້ວມັນເປັນຕາຢ້ານເນາະ. ຂີ້ເຂັບ ແມງງອດ ມັນຕອດເຈັບນະ ເຮົາຢ້ານ. ນີ້ຜີໂຕບໍ່ເຄີຍເຫັນ ມັນເປັນແບບໃດ ໂຕຍັງຢ້ານ ຢ້ານຊັ້ງ ຈັກມັນມີຫຼືບໍ່ມີ. ເອີ ບໍ່ມີຊ້ຳ ຈິງວ່າ ໂຕຢ້ານບໍ່ຜີ? ຢ້ານຕາຍ. ນັ້ນໆ ຢ້ານຄືກັນ. ເອີຍເນາະ. ຍັງບໍ່ກິນເຂົ້າກິນນ້ຳຢູ່ຕິ? ບໍ່ໄດ້ກິນເຂົ້ານະ ເບິ່ງຈ່ອຍ ແຮງຈ່ອຍ ແຮງຈ່ອຍເນາະ. ຄືບໍ່ກິນ? ບໍ່ຢາກ. ກິນຢູ່ ແຕ່ມັນບໍ່ອ້ວນ. ໂອ້ ເຈົ້າກິນ ໂຕຈະອ້ວນບໍ່? ແມ່ນ. ມາ ເອົາມີດມາ ເອົາຈັກໂລ? ຈັ່ງຊິປາດໃຫ້. ເອີ ນີ້ ຫຼາຍໂລເດ້ນີ້. ຫຼາຍຊັ້ນພ້ອມນີ້ ຈັ່ງຊິເອົາໄຂມັນ ຊິເອົາວາງໃດເລືອກເອົາເລີຍ. ມັນເປັນນຳເຊື້ອນຳແນວ. ແຕ່ກີ້ເຈົ້າອ້ວນບໍ່ຊະແມ່ບັດນີ້? ເພາະເອື້ອຍນາງກໍເປັນຄົນທີ່ແບບວ່າກໍບໍ່ຕຸ້ຍນະ ໂຕບໍ່ໃຫຍ່ ແລ້ວມັນກໍນີ້ແຫຼະ ລູກເຕົ້າກໍ ແຕ່ວ່າໝູ່ມວຍນີ້ຊົງຢູ່ ແຕ່ອະນາຄົດເນາະ ກໍບໍ່ແນ່ ເພາະວ່າແມ່ຂອງເອື້ອຍນີ້ກໍເພິ່ນຕຸ້ຍ ແລະອີກແມ່ຂອງຜູ້ນີ້ກໍຕຸ້ຍແບບແມ່ເຖົ້າອີກ ເພາະມັນຄົນລະຊົງກັນກັບເອື້ອຍນາງນະ. ໝູ່ມວຍນີ້ຄື ຖ້າເອົາຜົວແລ້ວມີລູກ ບໍ່ແນ່ເດ້ ອາດຈະ ແມ່ນ ແຕ່ໝໍນີ້ແລ້ວແຫຼະ ຊົງແບບເບົາຍາວນະນີ້ ເຮັດໃດກໍບໍ່ຕຸ້ຍພີ່ນ້ອງເອີຍ. ອັນນີ້ຊົງນັກເນາະ ມັນ ຊ່ຳນີ້ ແມ່ນ ຫາກມີແຕ່ສູງ ຄວາມສູງຊື່ ເອີ ນາງງາມໄປຊິຕຸ້ຍເນາະ. ເອີ ຕຸ້ຍມັນກໍບໍ່ງາມແລ້ວ ເອີ ບໍ່ດີປິ່ນ ເອີ ງາມ ໄດ້ຕຸ້ຍແລ້ວປິ່ນ ໂອ້ຍ ພຸງໂຍດ ໂອ້ໂຫ ດູບໍ່ໄດ້ເລີຍຕົວນັ້ນ. ເອີ ເປັນໃດກໍໄດ້ແລ່ນບໍ່ບັດນີ້ຮະ? ເຮັດຫຍັງກໍ ໃຊ່ ອາຈານຄາບວຽກ ມື້ອື່ນບໍ່? ໜ້າຈະທິດໜ້າມັ້ງ. ບໍ່ ໄປແລ່ນເສັງເອົາຄະແນນ ຊິແລ່ນເສັງເອົາຄະແນນ. ໂອ້ ໂຕຊິໄດ້ຢູ່ ໂຕຂາຍາວໆ ດຽດໆໆໄປ ແລ່ນໄວຢູ່ບໍ່? ບໍ່ໄວປານໃດ. ຕາຍ ເອີ ຊົງຊິໄວແທ້. ຈັກໜ້ອຍວ່າບ່າວວ່າບໍ່ເຊື່ອ ລອງແລ່ນໃຫ້ເບິ່ງກ່ອນ. ຊິແລ່ນໄວຢູ່. ໂຕໄດ້ໝາກຫຍັງ? ໝາກທີຫຍັງ? ຍັງບໍ່ຮູ້. ເຄີຍແລ່ນ. ແມ່ນ. ເອົາ ທັນໄດ້ແລ່ນ. ໂອ້ຍ ຄືຄິດວ່າແລ່ນເດ້ເນາະ ເນາະ ບໍ່ໄດ້ຄິດວ່າແລ່ນຮຽບຮ້ອຍແລ້ວໃດ໋. ເອີ ຮຽນເກັ່ງຢູ່ບໍ່? ບໍ່ປານໃດ. ໝາກຫຍັງ? ໄດ້ໝາກ 8 ແນ່. ມີບໍ່ໝາກ 10 ມີບໍ່? ຍັງບໍ່ມີຄົນໄດ້ໝາກ 10 ສູງສຸດໝາກ 9. ເຄີຍໄດ້ຢູ່ບໍ່? ໂຕເຄີຍໄດ້ບໍ່ໝາກ 9? ຍັງ. ໂອ້ຍເນາະ ຊົງຊິເກັ່ງແທ້. ເບິ່ງຊົງຊິເກັ່ງຢູ່ ເປັນຫຍັງເນາະ. ຕົວໜັງສືບໍ່ງາມ. ໜັງສືບໍ່ງາມ. ແມ່ນ. ຕາຍ. ເອີ ຄົນກໍຄືຈົບເຈືອຢູ່ ເພາະວ່າຂຽນໜັງສືບໍ່ງາມ. ເອີ ໃຜຂຽນງາມທີ່ສຸດໃນໂຮງຮຽນ? ບໍ່ຮູ້. ເອົ້າ ມັນຕ້ອງມີຄົນທີ່ໄດ້ຄະແນນຫຼາຍກວ່າໂຕ. ຫ້ອງເຈົ້າ. ເຂົາເອົາຄົນທີ່ອອກໄປກະດານລະໄດ້ຫັ້ນນະ ແລ້ວເຂົາກໍໄປເພີ່ມຄະແນນໃສ່. ນ້ອງ ໂຕບໍ່ໄດ້ອອກ? ອອກ. ແຕ່ຄືບໍ່ໄດ້? ໄດ້ຄະແນນ ເພາະວ່າເພິ່ນໃຫ້ ບາງເທື່ອສາມຂໍ້ລະໃຫ້ຄະແນນໜຶ່ງ ປະມານນັ້ນ. ເອົາ ກໍຮຽນເກັ່ງໆເນາະ ພີ່ນ້ອງເນາະ. ຢາກເປັນຫຍັງກໍ ໂຕເວົ້າໃຫຍ່ມາ? ນາງງາມ. ນາງງາມ. ມັນນອກເລື່ອງອະ ເອີ ພີ່ນ້ອງ ມັນບໍ່ໄດ້ກ່ຽວກັບການຮຽນຈັກໜ້ອຍເດ້ ນາງງາມ. ແຕ່ວ່າກໍຢາກເດ້ ຄວາມຝັນເດ້ ຄືຊິໄດ້ເປັນຢູ່ເນາະ. ເອີ ລອງເທສດູ. ເອົ້າ ເຮັດຈັ່ງໃດນາງງາມ? ເອົ້າ ນາງງາມກໍຕ້ອງເວົ້າ ກໍແນະນຳໂຕຕິ. ບໍ່ເປັນ. ນະ ຂ້າພະເຈົ້າຊື່ວ່ານະ. ຂ້າພະເຈົ້າຊື່ວ່ານາງກອງຄຳ. ຢູ່ ຢູ່ແຂວງສະຫວັນນະເຂດ ເມືອງອຸທຸມພອນ ບ້ານດົງບັກແງວ. ເອີ ຄືພໍໄດ້ແລ້ວ ພໍໄດ້ແລ້ວ. ຕ້ອງຝຶກແດ່ ນີ້ແນະນຳໂຕໄດ້ຊະ. ເອີ ເນາະ ມັນຕ້ອງແບບນັ້ນ. ໂອ້ ໄດ້ຢູ່. ຈະເປັນນາງງາມ. ໂດຍ. ແຕ່ພໍ່ຍັງບໍ່ກິນເຂົ້າດອກຊະ. ຢາກແຮງ ຢາກອີ່ຫຼີເນາະ ຢາກກໍຢາກແທ້ ຢາກວ່າ ເອີຍ ພີ່ນ້ອງເນາະ. ແນວອື່ນບໍ່ເອົາເລີຍບໍ່? ແພດ ໝໍ ທະຫານ ຕຳຫຼວດ ບໍ່ເລີຍ. ໂອ້ ພີ່ນ້ອງເອີຍ ໂຕຢາກເປັນຫຍັງແຕ່ໂຕ? ບໍ່ຢາກເປັນຫຍັງເລີຍ. ຢາກຕັດອ້ອຍ. ຢາກຕັດອ້ອຍ. ອາຊີບນ້ອງຄືຕັດອ້ອຍຢ່າງດຽວ. ເອົາ ໜີບໄມກ່ອນ ຊິຖາມຈັກເລັກຈັກໜ້ອຍກໍເມືອ. ເອີ ພີ່ນ້ອງເອີຍ ໜີບໄມກໍເປັນຕາລັກເອົາໄປເລີຍເນາະ. ໂຕຊິເວົ້ານະ ເຮຍກໍຄືຊິບໍ່ເຫັນ. ໂຕຊິເຮັດໃຫ້ເຕັງເດືອດຮ້ອນປານໃດກວ່ານີ້ເດ້. ຊິຄຸຍບັນຫາໃຫ້ຈົບ ໂຕຊິລັກໄມຕິ. ເອີ ໄຫວຕິເນາະ ກອງຄຳໃສ່ເດ້ນີ້. ເອີ ເອົາ ເປັນແນວໃດ ສຳລັບເລື່ອງລາວມັນຈົບຜ່ານໄປໄດ້ດ້ວຍດີແຫຼະ ລອງເວົ້າໃຫ້ພີ່ນ້ອງ FC ຟັງເບິ່ງດູ ຈັກເລັກຈັກໜ້ອຍ ຫັນໜ້າພີ້ເດີ ຢາກເຫຼື້ອມຕາຈັກໜ້ອຍ. ບໍ່ເປັນຫຍັງເນາະ ກໍດີໃຈເນາະ ບ່າວຕຽງ ທີ່ວ່າມັນແບບສ່ຳວ່າວິດຫວ່າງເນາະ ຈາກຄອບຄົວຫຼັງນັ້ນຫັ້ນນະ. ແບບແຕ່ກີ້ນ້ອງຍັງອຸກໃຈວ່າ ເອີ ເຮົາຍັງແບບຍັງມີດິນມີຫຍັງ ແບບວ່າ ມັນຍັງມີດິນຮ່ວມກັນເນາະ. ແມ່ນ. ເອີ ມັນກໍຍັງຄາລາຄາຊັງຢູ່. ແມ່ນ. ກໍແມ່ນວ່າ ເອີ ຕົກປຸບ ເອີ ກໍແມ່ນວ່າມັນຈົບແລ້ວ ຈົບແລ້ວກໍດີໃຈ ບັດນີ້ກໍຄືວ່າໄຄແນ່ຫັ້ນນະ. ຄືແບບເວົ້າງ່າຍ ຄືຊິວິດເວນວິດກຳຈາກກັນແລ້ວບັດນີ້ນະ. ກໍວິດແລ້ວ ຖ້າຕຸໄປສ້າງເພີ່ມອີກເດ້. ສຳລັບຄອບຄົວນີ້ນະວິດແລ້ວ ຖ້າຕຸໄປສ້າງເພີ່ມອີກນະ ຈຶ່ງບໍ່ຮູ້ຕອນນັ້ນ. ວິດຄັ້ງນີ້ແລ້ວບັດນີ້ນະ ຄືຕັດຂາດແລ້ວ. ແມ່ນ. ບໍ່ວ່າຊິເປັນອີ່ຫຍັງທຸກຢ່າງ ຕັດຂາດຮຽບຮ້ອຍ. ກໍມີແຕ່ວ່າຕໍ່ໄປກໍໃຫ້ລະມັດລະວັງແລ້ວເດີ. ແມ່ນ. ເພາະວ່າຖ້າເຮົາ ມັນເກີດມາແລ້ວມັນແກ້ມັນຍາກຄືແບບນີ້ນະ ຄືໂຕເຫັນນີ້ແຫຼະ. ແລ້ວຊິເຮັດຫຍັງຕ້ອງເຮັດຄິດຮອບຄອບບັດນີ້ນະ. ເພາະວ່າຕອນໄປຊື້ດິນຕອນນັ້ນເຮົາກໍບອກລາວໄດ໋ ເຮົາກໍບອກເພິ່ນ ເພາະວ່າຜູ້ໃຫຍ່ນະຊື້ໃຫ້ ເພິ່ນນີ້ ເຮົາຢາກໃຫ້ໃຊ້ຊື່ຜູ້ດຽວ. ໂດຍ. ແຕ່ວ່າຜູ້ນີ້ເພິ່ນວ່າຄ້າຍໆແບບກະເກງໃຈຜົວແດ່ ຢູ່ນຳກັນກັບຜົວ ຢ້ານຜົວຮ້າຍແດ່ຊີ້ນະ. ແມ່ນ. ແລະກໍປົກກະຕິແຫຼະ ໄປຢູ່ນຳພຸ້ນນະ. ໂດຍ. ຈັກໜ້ອຍວ່າ ຄືວ່າຊື້ໃຫ້ ຄືວ່າຢູ່ນຳກັນ ເປັນຫຍັງຄືໃສ່ຊື່ຜູ້ດຽວແນວນີ້ນະ ມັນຕ້ອງ ຊື່ຜົວໃສ່ນຳນະ ມັນຍາກກະນີ້ນະ ພີ່ນ້ອງເອີຍ. ຄືນ້ອງແຕເພິ່ນກະເອົາຜົວ ຊື່ຜົວໃສ່ນຳ ກໍບໍ່ຄິດວ່າມັນຊິເລີກຊິລາກັນນີ້ແຫຼະ. ແລ້ວບັດນີ້ກໍໄດ້ມີຊື່ສອງຄົນນະ ບັນຫາມັນທຸກມື້ນີ້ນະ. ມີແຕ່ຈະເຮັດແບບນີ້ ຖ້າໂຕຊິແກ້ຊິຫຍັງກໍຄືເອົາແກ້ເອົາແບບໃຫ້ມັນຖືກຕ້ອງຕາມຫຼັກການບ້ານເມືອງນະ ມັນຈະໄດ້. ຢູ່ໆເຮົາໄປເອງປຶບແລ້ວມັນບໍ່ໄດ້ເດີ ແລ້ວມັນກໍບໍ່ແກ້. ກໍສົມມຸດວ່າໂຕນີ້ບັນຫາວ່າຕັດບັນຫາ ມັນກໍຄືບໍ່ຕັດຫັ້ນນະ. ມັນຍັງແບບຊີ້ຢູ່. ບັດນີ້ຕັດຄັ້ງແລກແລ້ວບັດນີ້. ໂດຍ. ຄືເຕັງຕັດໃຫ້ໂຕຄັ້ງນີ້ແລ້ວ ຄືຈົບລະ ຕອນນີ້ບໍ່ໄດ້ມີຫຍັງລະບັດນີ້. ຈົບແລ້ວ. ຈົບທຸກສິ່ງທຸກຢ່າງລະ. ມີແຕ່ວ່າຕໍ່ໄປກະເຮົາຊິມາເວົ້າເລື່ອງອັນໂຕ ເວລາໂຕໄປຫັ້ນໄປນີ້ຫັ້ນ ກະຄືເພິ່ນເວົ້າມື້ນີ້ແຫຼະ. ເວລາຊິໄປຊິຫຍັງ ເຮົາກະບອກເພິ່ນ ຖ້າເຮົາຍັງບໍ່ຄິດວ່າເຮົາຊິຍັງຊິເດັດຂາດນັ້ນນະ. ເຮົາຍັງບໍ່ເດັດຂາດວ່າເຮົາຊິໄປຢູ່ບ່ອນອື່ນເລີຍ ບໍ່ມາໃກ້ນີ້ເລີຍ ເຮົາກໍຄອບເພິ່ນວ່າເຮົາຊິລົງໄປໃຕ້ເທົ່ານັ້ນເດືອນເທົ່ານີ້ເດືອນ. ໂດຍ. ແຕ່ວ່າໂຕຍັງຄອບເຂົ້າຫັ້ນຢູ່ເດ້. ໂດຍ. ບັດດິນດອນໂຕກໍຢູ່ຫັ້ນ ມື້ໃດໂຕຈັກມາໂຕກໍມາຢູ່ໄດ້. ໂດຍ. ດິນໂຕເຮືອນໂຕຫັ້ນນະ. ໂດຍ. ຖ້າມື້ໃດມື້ໜຶ່ງໂຕໝັ້ນໃຈຊະ ໂຕກະວ່າເອົາຜົວຢູ່ພຸ້ນຄັກແນ່ແຫຼະ ຢູ່ນຳກັນແບບຈົນເຖິງຂັ້ນແຕ່ງງານແຕ່ງຫຍັງ ຊິຮຸບຍ້າຍໄປຢູ່ພຸ້ນ ແລ້ວຈັ່ງແຈ້ງເພິ່ນແຈ້ງອອກ. ໂດຍ. ເຮົາຊິເອົາຜົວຢູ່ພຸ້ນ ໄປຢູ່ພຸ້ນ ແຄ່ນັ້ນແຫຼະ. ໂດຍ. ກໍເຮັດໃຫ້ມັນຖືກຕ້ອງ ກໍບໍ່ມີຫຍັງດອກ ແລ້ວມັນຊິບໍ່ມີບັນຫານຳຫຼັງ ນີ້ແຫຼະ. ໂຕກໍຊິຮູ້ດີຢູ່ດອກ ມັນຜ່ານຫຍັງມາ ເລື່ອງລາວມາຫຼາຍແລ້ວບັດນີ້ ອີ່ຫຍັງກໍຕ້ອງລະມັດລະວັງໃຫ້ຮອບຄອບຫັ້ນແຫຼະ. ໂດຍ. ແຕ່ຄືມັນ ຄົນອື່ນບໍ່ນຳແກ້ນຳເຊັດໃຫ້ໂຕກໍຍາກຄືເກົ່າແຫຼະ. ເອົາໄປເອົາມາກໍ ຖ້າເຂົາບໍ່ເອົາອີ່ຫຼີລໍຫັ້ນ ເຖິງຢ້ານວ່າໂຕຊິບໍ່ໄດ້. ໂດຍ. ພີ່ນ້ອງກໍເຮັດບໍ່ໄດ້ເນາະ ເອີຍເນາະ. ເບິ່ງນີ້ພີ່ນ້ອງ FC ກໍເບິ່ງນຳກັນວ່າ ຄືເພິ່ນຊິເອົາໃຫ້ໄດ້ນະ. ປູ່ຍ່າໂຕນະ ເພິ່ນຊິເອົາເປັນຂອງເພິ່ນໃຫ້ໄດ້ນະ. ແຕ່ວ່າມັນກໍບໍ່ແມ່ນຂີ້ໝາປານໃດເນາະ. ຊິເອົາໄປໄດ້ຢູ່ໆ ໂດຍທີ່ບໍ່ນັ້ນບໍ່ໄດ້. ຖ້າຈະມີແຕ່ບໍ່ໄດ້ກິກກອກນີ້ອາດຈະບໍ່ແພ້ແທ້. ແມ່ນ ບໍ່ແພ້. ເຂົາຊິໃຊ້ຂໍ້ຫາວ່າໂຕໄປໂຕນັ້ນຜິດໄປຫຍັງແຫຼະ ໃຫ້ໂຕເຊັນ. ເຂົາຊິໃຊ້ໂຕນັ້ນວ່າໂຕໄປຜິດ. ໂຕນີ້ຕ້ອງເປັນຂອງຜົວແມ່ນບໍ່? ຈົບ. ຜົວໄດ້ຜູ້ດຽວ ບໍ່ໄດ້ຜົວໄດ້ຜູ້ດຽວ. ອີ່ໄດ້ຂະໜາດນັ້ນນະ ແມ່ນຮຽບຮ້ອຍແທ້. ອັນນີ້ຍັງດີນີ້ ເຫັນແລ້ວນີ້ ແມ່ເວົ້າຢູ່ ດີແລ້ວຍັງມີບ່າວຕຽງຈຶ່ງໃຫ້. ແລ້ວກະໃຫ້ຮູ້ສຶກວ່າສ່ຳໃດບ່າວຕຽງເຮັດນຳເຈົ້າລູກເອີຍ. ແມ່ກໍຢາກໃຫ້ເຈົ້າຄິດໃສ່ວ່າຜູ້ເຂົາດີກັບເຮົາ ແລະກໍບໍ່ໃຫ້ເຮັດໃຫ້ເພິ່ນເສຍໃຈ. ຄຳຂອບໃຈເພິ່ນກໍດີໃຈແລ້ວ ຈາກປາກເຮົາແບບອອກມາຈາກຈິດໃຈເຮົາດີໆຫັ້ນນະ ແບບເຮົາບໍ່ເວົ້າເທົ່າແຕ່ປາກນະ. ເພິ່ນບໍ່ຫາເງິນຫາຄຳ ເພິ່ນບໍ່ໄດ້ຕ້ອງການ. ແມ່ນ ບໍ່ໄດ້ຢາກໄດ້ຫຍັງນະ ບໍ່ເຄີຍຢາກໄດ້ຫຍັງ. ຕ້ອງການແຕ່ວ່າໃຫ້ຊີວິດເຮົາດີເອງ ເພິ່ນກໍດີໃຈແລ້ວ ເພິ່ນເປັນສາຍບຸນນະ. ມີແຕ່ວ່າຕໍ່ໄປຊິເຮັດຫຍັງກະຢ່າງໜ້ອຍກະໃຫ້ບອກຕິງໜ້ອຍໜຶ່ງ. ໂດຍ. ໃຫ້ບອກວ່າເຮົານີ້ເດີນະບ່າວ ເຮົາຊິເຮັດນັ້ນເຮັດນີ້ ເຮົາໄປນີ້ນະ. ຢ່າງໜ້ອຍກະຊິໄດ້ຮູ້ນີ້ ບາງເທື່ອມັນໂດດ ຈັກຊິໄປແກ້ຕັ້ງແຕ່ຈຸດໃດລະ ມັນໂຕເຮັດຫຍັງແດ່ ໂຕຄຸຍກັນຫຍັງໄວ້ແດ່ເນາະ ມັນໂດດຍາກເດ້ ຜູ້ຈັ່ງນີ້ມັນຊິໄປແກ້ໃຫ້ກັນໄດ້. ນັ້ນແຫຼະ ກະແຕ່ມີບອກກັນໜ້ອຍໜຶ່ງ ຕໍ່ໄປກະນັ້ນແຫຼະ. ເພາະວ່າແທ້ຈິງທີ່ເຮັດມາເບິດກໍຢາກໃຫ້ໂຕໄດ້ດີ ຢູ່ດີຢູ່ສຸກສະບາຍຫັ້ນແຫຼະ ກໍແຄ່ນັ້ນແຫຼະ ກໍບໍ່ໄດ້ມີອີ່ຫຍັງມາກມາຍດອກ. ໄປ ມີແຕ່ແນວນັ້ນແຫຼະຊັ້ນ. ໂດຍ. ໂອເຄເດີເນາະ. ຂອບໃຈເດີບ່າວຕຽງທີ່ວ່າແບບແກ້ບັນຫາໃຫ້ນ້ອງ ໂດຍ ລຸງຫັ້ນນະ. ຂະໜາດບ່າວຕຽງ ຂະໜາດຄົນແບບບໍ່ເຄີຍຮູ້ຈັກກັນແຕ່ເກົ່າ ກໍຍັງແບບມາຊ່ອຍຕັ້ງແຕ່ແມ່ຜູ້ຕົນມາຮອດນ້ອງເອງ ແລະຕົນເຮັດເຮືອນເຮັດຊານໃຫ້ ຊື້ດິນໃຫ້ ກໍຕົນ ກໍແມ່ນເວົ້າ ກໍແມ່ນວ່າຢູ່ນຳກັນ ກໍຕົນເປັນຄອບເປັນຄົວແລ້ວຫັ້ນນະ ໂດຍ ບ່າວຕຽງອີ່ຫຍັງກໍໄດ້ທຸກສິ່ງທຸກຢ່າງແລ້ວ. ກໍແມ່ນວ່າທີ່ວ່ານ້ອງເຮັດຜິດພາດອັນໃດ ກໍນ້ອງກໍຂໍໂທດນຳບ່າວຕຽງເອີຍ. ໂດຍ ຂອບໃຈຫຼາຍໆທີ່ວ່າບ່າວຕຽງແລ່ນໃຫ້ນ້ອງຫັ້ນນະ ຕົວມັນວິດ ໂດຍ ຕົວມັນວ່າງຫັ້ນນະ. ຂອບໃຈເດີບ່າວຕຽງເດີ. ໂດຍ ບໍ່ເປັນຫຍັງເນາະ ກະດີໃຈແລ້ວ ອັນນ້າບ່າວກໍດີໃຈຄືກັນ. ເມື່ອຍຢູ່ ແຕ່ກະຢາກໃຫ້ມັນວິດເດ້ ບໍ່ຢາກໃຫ້ມັນຄາຄໍຈໍລໍຢູ່ ມັນກະຍາກ. ທີ່ຈິງກໍແມ່ນຢູ່ດອກ ມັນບໍ່ແມ່ນເລື່ອງນ້າບ່າວເດ້. ໂດຍ ແລ້ວມັນ ຖ້ານ້າບ່າວຕັດຖິ້ມໄປເລີຍກໍໄດ້ ແລ້ວແຕ່ເຂົາ ໃຫ້ເຂົາໄປຄຸຍກັນເອງ. ເຮົາຊື້ ເຮົາຊ່ອຍໃຫ້ແຫຼະກໍໄດ້ຄືກັນ. ແຕ່ວ່າເຮົາພັດອີ່ຕົນນີ້ແຫຼະເນາະ ເນາະ ເຮັດໄດ້ກະ ໂດຍ ຄິດວ່າ ໂອ້ຍ ແບບພໍ່ແມ່ກໍບໍ່ມີຫັ້ນນະ ມັນກະ ເຮົາກະຄິດເຫັນນີ້ແຫຼະ ດ້ວຍຄວາມທີ່ວ່າເຄີຍຊ່ອຍມາຫຼາຍພາຫຼາຍປີ ກໍຜູກພັນ ມັນກະຄືກັນກັບນ້ອງນຸ່ງ ຄືລູກຄືຫຼານເຈົ້າຂອງຫັ້ນແຫຼະ ເຫັນກໍໄດ້ ເອົ້າ ຊ່ອຍເພິ່ນອີກຄັ້ງໜຶ່ງ ເຮົາຄິດວ່າເປັນຄັ້ງສຸດທ້າຍນະ. ໂດຍ ຖ້າຍັງມີເຮັດອີກ ຍັງບໍ່ຈື່ບໍ່ຈຳກັນ ຢ່າແລ້ວບາດນະ ປະມານ ຄືເຮົາຊ່ອຍມາຫຼາຍເລີຍນະ. ແມ່ນ ມີແຕ່ໃຫ້ ແຕ່ເພິ່ນຄິດໄດ້ເອງບາດນີ້. ໂດຍ ຖ້າວ່າຍັງມີອີກຢູ່ ນ້າບ່າວກໍບໍ່ໄຫວແລ້ວ ມັນເລື້ອຍແຫຼະ ມັນດຸມັນດັນແຫຼະ ມີແຕ່ວ່າຊິລອງໃຫ້ໂຕພິສູດຕົວເອງເບິ່ງ. ໂດຍ ວ່ານ້າບ່າວເຮັດນຳໂຕຊ່ຳນີ້ ໂຕຍັງຊິໄປເຮັດສ້າງເລື່ອງສ້າງລາວອີກຢູ່ບໍ່ນະ. ແຕ່ວ່າເລື່ອງລາວມັນກໍມີຢູ່ດອກ ຂໍແຕ່ວ່າໂຕຢ່າເປັນຄົນເຮັດນັ້ນນະ. ໂດຍ ຄົນອື່ນມາເຮັດເຮົາກໍບໍ່ວ່າດອກນະ. ແຕ່ຈະເກີດຈາກຕົວເອງເຮັດນະ ມັນກໍບໍ່ໄຫວ ມັນເມື່ອຍຫັ້ນແຫຼະ ບໍ່ມີໃຜຊິນຳມາຊ່ອຍເຮົາໄດ້ປານນັ້ນນະ. ຄືໂຕຮູ້ຫັ້ນແຫຼະ ຄືຊີ້ລະ ເພິ່ນກໍຊື້ດິນຊື້ດອນຊື້ເຮືອນ ເຮັດໃຫ້ແລ້ວຢູ່ພີ້ ກໍບໍ່ແລ້ວ ມັນບໍ່ຖືກບໍ່ຕ້ອງ ປົກໄປພຸ້ນກໍຍັງນຳໄປຊ່ອຍຢູ່ພຸ້ນ. ແມ່ນ ຕຽງກໍໄດ້ ກໍຍັງວ່າຊຸດໆຢູ່ໄດ໋. ຊຸດແລ້ວ ຄອບຄົວອື່ນກໍບໍ່ໄດ້ປານນີ້ດອກ. ຄອບຄົວອື່ນຫັ້ນ ຄິດວ່າກໍບໍ່ໄດ້ນຳຊ່ຳນີ້. ແຕ່ມີແຕ່ຄອບຄົວນີ້ແຫຼະ ຄິດວ່າແບບວ່າເພິ່ນນຳສອງເທື່ອ. ໂດຍ ແບບມັນກໍຊຸດໆແລ້ວ ຢາກໃຫ້ອັນນັ້ນ ຍ້ອນຫຍັງ ຍ້ອນສົງສານ. ຄືແບບຊີ້ແຫຼະ ມື້ນີ້ແຫຼະ ນີ້ມາເຫັນນ້ອງຕຸກເນາະ. ເອື້ອຍເຫັນ ເອື້ອຍກໍຍັງຊ່ຳອີ່ຫຼ້ານີ້ແຫຼະນີ້ ຊ່ຳນີ້ແຫຼະ ທ່ອງໄປ. ອີ່ຫຼ້າຍັງສູງກວ່າເນາະຫຼານເນາະ. ແມ່ນ ໃຫຍ່ກວ່າໂຍງກວ່າອີກ. ເຮັດໄດ້ຊະ ຊ່ຳນີ້ຄັກແນ່ເບິ່ງ ຊິໃຫຍ່ກວ່າກໍໃຫຍ່ກວ່າແຕ່ທ້ອງມັນຫັ້ນແຫຼະ. ກັບຕົນໂຕແລ້ວເຮົາຈ່ອຍ. ກໍບໍ່ທັນໄດ້ວ່າ ກໍເວົ້າບໍ່ໄດ້ມັນທ້ອງເດ້. ອ້າວ ໄອ້ແບບວ່າຄືກັນ. ຖ້າແຕ່ຄວາມສູງເຈົ້າລື່ນ. ເພິ່ນເວົ້າປະມານຊ່ຳນີ້ ຄວາມໃຫຍ່ຄວາມອັນນັ້ນ ຊ່ຳເຈົ້າ ແຕ່ເທົ່າແຕ່ທ້ອງລະ ຊີ້ແຫຼະ ແມ່ກໍບໍ່ມີບາດນີ້ແຫຼະ. ຄືອຶ່ງເຜົານີ້ແຫຼະລະ ຄືອຶ່ງເຜົາເຮັດຕະປັດຢູ່ ຍ່າງກໍແກ່ງກ້ອນແມ່ງໆ. ຈັກແນວຊິເວົ້າແຫຼະເນາະ. ແມ່ນແຫຼະ ນັ້ນກໍມີແຕ່ວ່າຕັ້ງມົກຕັ້ງໃຈເດີບາດນີ້. ໂດຍ ກໍຍັງພາລະກິດສຸດທ້າຍມື້ອື່ນ ພີ່ນ້ອງເອີຍ ເຮັດໃຫ້ມັນທີ່ສຸດໄດ້ກໍຄືໄປສົ່ງນ້ອງເພິ່ນເນາະ ເຮົາຮັບມາແລ້ວກໍໄປສົ່ງພຸ້ນແຫຼະ ຮອດບ້ານຜູ້ບ່າວ ຫຼືບ້ານຜົວເພິ່ນພຸ້ນແຫຼະ ພີ່ນ້ອງເອີຍເນາະ ກໍວ່າກັນໄປ. ເອົ້າ ແຕ່ມັນກໍບໍ່ແມ່ນຜູ້ບ່າວແລ້ວແຫຼະ ເພິ່ນເວົ້ານະວ່າຜູ້ບ່າວ. ເອົ້າ ແຕ່ໄປເວົ້າເປັນລັກຖ່າຍໃນຄລິບເພິ່ນລົງ ເອົາຂອງຕ້ອນໄປໃຫ້ນະ ວ່າຕຽງ ເຮີ້ຍ ມີຮູ້ໄດ້ສີ່ຄົນ. ຢ່າຊະ ມັນກໍເອົາມາຢູ່ນຳກັນ ຄືພໍ່ແມ່ທັງຜົວກໍຮັບຮູ້ຢູ່ເຮືອນເພິ່ນ ກໍມັນກໍຊ່ຳອັນນັ້ນແຫຼະເນາະ ກໍຊ່ຳຜົວເມຍກັນນັ້ນແຫຼະ. ແຕ່ວ່າອະນາຄົດເພິ່ນກໍຍັງຊິໄຫວ້ຊິຂໍຊິນັ້ນກັນຢູ່ຈົບເຈືອຫັ້ນແຫຼະ. ກໍແລ້ວແຕ່ດອກ ອັນນັ້ນນ້ອງເພິ່ນໄປວ່າກັນ. ແຕ່ວ່າເຮົາເຮັດໜ້າທີ່ມັນດີທີ່ສຸດແຫຼະ ນຳສົ່ງເພິ່ນມາຮອດບ້ານຮອດຊ່ອງແລ້ວກໍຈົບບາດນີ້. ໂດຍ ເນາະ. ໂດຍ ກໍດີໃຈນຳນ້ອງ ໂດຍ ນຳນ້ອງຫັ້ນແຫຼະ ເຮັດມາແລ່ນໃຫ້ມັນຮຽບຮ້ອຍ ກໍຄືວ່າກໍໂລ່ງໃຈນະ ເອື້ອຍກໍໄດ້. ໂດຍ ເຮົາມາເຫັນກໍເຮົາກໍອຸກໃຈຕ່າງ ແຕ່ແກ້ຫຍັງນຳນ້ອງບໍ່ໄດ້ ກໍພໍໄດ້ແຕ່ໃຫ້ກຳລັງໃຈ. ກະບັດນີ້ມັນແລ້ວຮຽບຮ້ອຍເນາະ. ໂດຍ ກໍດີໃຈ ມັນຜ່ານແລ້ວໂຕນີ້ ກໍຄືມີແຕ່ໄປສົ່ງນ້ອງກະແຕຕໍ່ມື້ອື່ນ. ໂດຍ ຊິເອົາຜູ້ນີ້ແຫຼະໄປນຳ. ບໍ່ໄປແລ້ວ. ເອົ້າ ບໍ່ໄດ້ຄິດເລີຍ ເວົ້າແບບບໍ່ຄິດເລີຍນະ ບໍ່ໄປ. ຈັກຊິໄປຫຍັງ ການປວດຫົວຕິລະ. ເປັນຈັ່ງໃດກໍເບິ່ງຄລິບນະ ເລົ່າໃຫ້ເອື້ອຍຟັງ ເລົ່າຈັ່ງໃດກໍສູນແຮງວ່າຕິ. ໄປໄດ້ແລ້ວເດີ ພັກຜ່ອນຊະເດີເອື້ອຍເດີ ເອື້ອຍກໍເມື່ອຍນຳເບິດມື້ ໂດຍ ຂອບມຸກຂອບໃຈຫຼາຍໆ. ໂດຍ ໂດຍ ກັບກ່ອນ ສຸຂະພາບຮ່າງກາຍແຂງແຮງເດີ ບັດນີ້ເດີ. ໂອ້ຍ ສາທຸ ສາທຸ ເອື້ອຍກໍໄດ້. ໃຫ້ວິດໃຫ້ວ່າງບັດນີ້ ໂດຍ ໃຫ້ຕະຫຼອດປອດໄພ ໂດຍ ເດີນທາງກໍໄດ້. ໂດຍ ໃຫ້ວິດໃຫ້ວ່າງຫັ້ນແຫຼະ ພີ່ນ້ອງເອີຍເນາະ. ໂດຍ ໂດຍ. ໄປ ບ່າວຕຽງຂໍໂຕເດີນທາງກັບກ່ອນ ພີ່ນ້ອງເອີຍເນາະ. ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ ວິດວ່າງແລ້ວບັດນີ້. ດຽວມື້ອື່ນຈັ່ງວ່າກັນຕໍ່ ດຽວຈະໄປສົ່ງນ້ອງແຕເພິ່ນ ພີ່ນ້ອງເອີຍ. ເຮົາກະເນາະ ໄດ້ໄປລົງໄປເອົານ້ອງເພິ່ນ ແຕ່ກຳລັງກ່ຽວເຂົ້າຢູ່ ໄປຍາດເພິ່ນຂຶ້ນມາ ຕະປູຍ່າແລ້ວຊິຮ້າຍໄປຈັກ ເຄີກ່ຽວເຂົ້າຍ້ອນ ກະຢ່າແຫຼະ ໃຫ້ມັນວິດ ເພາະວ່າຂອງເລື່ອງຂອງລາວເອງເນາະ. ດຽວຊິລົງໄປສົ່ງເພິ່ນມື້ອື່ນ ພີ່ນ້ອງເອີຍເນາະ. ແລ້ວຈັ່ງວ່າກັນ ກັບເມືອພັກຜ່ອນກ່ອນ ບັດນີ້ກໍໄດ້ ບ່າວຕຽງກໍໄດ້ ເມື່ອຍເນາະ ປວດຫົວ ພີ່ນ້ອງເອີຍ. ໄປ ເດີນທາງກ່ອນ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ມຸກຂອບໃຈຫຼາຍໆເດີ ພີ່ນ້ອງເດີ ທີ່ເປັນກຳລັງແຮງໃຈເນາະ. ສະບາຍດີ ກັບກ່ອນ ບາຍບາຍ. ບາຍບາຍ.